ເອກອັກຄະລັດຖະທູດຂອງ ສປປ ລາວ ຖວາຍສັນຕະຕັງຕໍ່ພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຢ່າງເປັນທາງການກ່ອນດຳລົງຕຳແໜ່ງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເອກອັກຄະລັດຖະທູດແຫ່ງ ສປປ ລາວ ຖວາຍສັນຕະຕັງຕໍ່ກັບພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທຢ່າງເປັນທາງການ ກ່ອນດຳລົງຕຳແໜ່ງປະຈຳທີ່ລາຊະອານາຈັກໄທ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ໃນວັນທີ 11 ກຸມພາ 2026 ທີ່ພະມະຫາລາຊະວັງອຳພອນ, ທ່ານ ສີສະຫວັດ ອິນພະຈັນ ໄດ້ເຂົ້າເຝົ້າພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທ ເພື່ອຖວາຍສັນຕະຕັງດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳລາຊະອານາຈັກໄທ. ໃນໂອກາດນີ້, ທ່ານເອກອັກຄະລັດຖະທູດໄດ້ສະແດງຄວາມປີຕິຍິນດີ ແລະ ກໍເປັນກຽດຢ່າງສູງທີ່ໄດ້ເຂົ້າເຝົ້າຖວາຍສັນຕະຕັງຈາກທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໃຫ້ໄປດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດແຫ່ງ ສປປ ລາວ ປະຈຳລາຊະອານາຈັກໄທ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນຈິງໃຈ ແລະ ຄຳອວຍພອນໄຊອັນປະເສີດ ຈາກທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ມາຍັງພະບາດສົມເດັດ ແລະ ພະບໍລົມລາຊິນີ ແລະ ພະບໍລົມວົງສານຸວົງທຸກພະອົງ. ນອກຈາກນັ້ນ, ທ່ານເອກອັກຄະລັດຖະທູດຍັງໄດ້ນຳເອົາຄວາມເສົ້າສະຫຼົດໃຈຈາກທ່ານປະທານປະເທດຕໍ່ກັບການສິ້ນພະຊົນຂອງສົມເດັດພະພັນປີຫຼວງ ເຖິງພະບາດສົມເດັດພະບໍລົມລາຊິນີ ແລະ ພະບໍລົມວົງສານຸວົງທຸກພະອົງແຫ່ງລາຊະອານາຈັກໄທ. ທ່ານເອກອັກຄະລັດຖະທູດໄດ້ຕີລາຄາສູງຕໍ່ການພົວພັນຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ລະຫວ່າງລາວ ແລະ ໄທ ໃນຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ເຊິ່ງໃນປີ 2025 ທີ່ຜ່ານມາ, ລັດຖະບານ ແລະ ປະຊາຊົນສອງຊາດລາວ-ໄທ ໄດ້ຮ່ວມກັນຈັດກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນທາງການທູດ. ພົ້ນເດັ່ນແມ່ນພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ໂດຍການເປັນປະທານຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະມະຫາກະສັດແຫ່ງລາຊະອານາຈັກໄທ ໃນວັນທີ 25 ທັນວາ 2025 ທີ່ຜ່ານມາ. ພ້ອມນີ້, ທ່ານເອກອັກຄະລັດຖະທູດຍັງໄດ້ລາຍງານໃຫ້ຊາບວ່າ ປະຊາຊົນລາວກຳລັງກະກຽມຄວາມພ້ອມຮອບດ້ານຕ້ອນຮັບພະມະຫາກະສັດ ແລະ ພະລາຊິນີແຫ່ງລາຊະອານາຈັກໄທ ສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງຈະກາຍເປັນນິມິດໝາຍສຳຄັນທາງດ້ານປະຫວັດສາດຂອງການພົວພັນຮ່ວມມືລາວ-ໄທໃນຮອບ 32 ປີ. ນອກຈາກນີ້, ທ່ານເອກອັກຄະລັດຖະທູດຍັງໄດ້ຢ້ຳວ່າ ໃນໄລຍະດຳລົງຕຳແໜ່ງນີ້ ຈະໃຊ້ທຸກຄວາມສາມາດຂອງຕົນເຂົ້າໃນການຊຸກຍູ້ ແລະ ສົ່ງເສີມສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ທີ່ມີພື້ນຖານອັນດີຢູ່ແລ້ວ ໃຫ້ສືບຕໍ່ແຕກດອກອອກຜົນ ແລະ ຂະຫຍາຍຕົວຍິ່ງໆຂຶ້ນໄປ. ໃນໂອກາດນີ້, ພະມະຫາກະສັດແຫ່ງລາຊະອານາຈັກໄທກໍໄດ້ສະແດງຄວາມຍິນດີ ແລະ ຊົມເຊີຍທ່ານ ສີສະຫວັດ ອິນພະຈັນ ທີ່ໄດ້ຮັບແຕ່ງຕັ້ງມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳລາຊະອານາຈັກໄທ, ໄດ້ສະແດງຄວາມຂອບໃຈທ່ານປະທານປະເທດແຫ່ງ ສປປ ລາວ ທີ່ມີໄມຕີຈິດມິດຕະພາບຕໍ່ກັບພະອົງ ແລະ ພະບໍລົມວົງສານຸວົງ ແລະ ປະຊາຊົນໄທ ແລະ ໄດ້ຢ້ຳວ່າປະຊາຊົນລາວ ແລະ ໄທ ມີຄວາມພົວພັນແບບຍາດພີ່ນ້ອງ, ເຄົາລົບ ແລະ ໃຫ້ກຽດເຊິ່ງກັນ ແລະ ກັນ, ພ້ອມທັງແຈ້ງໃຫ້ຊາບວ່າ ພະອົງ ແລະ ພະລາຊິນີ ມີຄວາມພ້ອມທີ່ຈະສະເດັດຢ້ຽມຢາມລັດຖະກິດທີ່ ສປປ ລາວ ໃນອະນາຄົດອັນໃກ້ນີ້ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືໃຫ້ແຕກດອກອອກຜົນຍິ່ງໆຂຶ້ນ ແລະ ກະອວຍພອນໃຫ້ທ່ານເອກອັກຄະລັດຖະທູດປະສົບຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ທີ່ລາຊະອານາຈັກໄທ. ອັນນີ້ກໍຄືເນື້ອໃນຂອງຂ່າວ. ແລ້ວບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືກຳປູເຈຍມີການກັກຕົວຊາວຕ່າງຊາດປະມານ 800 ຄົນ ໃນຄາຊິໂນທີ່ເມືອງສີຫານຸວິວ ແລະ ກໍສົງໄສວ່າພົວພັນກັບແກັງຄໍເຊັນເຕີ ຫຼືວ່າສະແກມເມີ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາເຊັ່ນກັນ. ສຳນັກຂ່າວ TBS ຂອງຍີ່ປຸ່ນລາຍງານວ່າ ໃນວັນທີ 10 ກຸມພາ 2026 ເຈົ້າໜ້າທີ່ກຳປູເຈຍໄດ້ຍົກລະດັບການປາບປາມເຄືອຂ່າຍຫຼອກລວງຂ້າມຊາດຢ່າງເຂັ້ມງວດ. ລ່າສຸດໄດ້ເຂົ້າໄປກວດຄົ້ນສະຖານບັນເທີງຄາຊິໂນໃນເມືອງສີຫານຸວິວ ທາງຕອນໃຕ້ຂອງປະເທດກຳປູເຈຍ ແລະ ໄດ້ກັກຕົວຊາວຕ່າງຊາດປະມານ 800 ຄົນ. ໂດຍກຳລັງຕຳຫຼວດທ້ອງຖິ່ນໄດ້ສົມທົບກັນບຸກເຂົ້າກວດຄົ້ນສະຖານທີ່ເປົ້າໝາຍ ແລະ ກໍພົບຜູ້ຕ້ອງສົງໄສຢ່າງໜ້ອຍກໍຄືມາຈາກເຈັດປະເທດ ເປັນຕົ້ນແມ່ນຍີ່ປຸ່ນ, ສະຫະລັດອາເມລິກາ ແລະ ຈີນ. ໃນທີ່ເກີດເຫດ, ເຈົ້າໜ້າທີ່ໄດ້ຍຶດຂອງກາງທີ່ນຳໃຊ້ເຂົ້າໃນການກະທຳຄວາມຜິດ ປະກອບມີເຄື່ອງຄອມພິວເຕີປະມານ 650 ເຄື່ອງ ແລະ ໂທລະສັບມືຖື 1000 ເຄື່ອງ. ຂະນະທີ່ສະຖານເອກອັກຄະລັດຖະທູດຍີ່ປຸ່ນປະຈຳກຳປູເຈຍແຈ້ງວ່າ ກຳລັງຢູ່ໃນລະຫວ່າງການກວດສອບຂໍ້ເທັດຈິງ ແລະ ປະສານງານກ່ຽວກັບເຫດການດັ່ງກ່າວ. ໄລຍະຜ່ານມາ, ກຳປູເຈຍໄດ້ຖືກສາກົນຈັບຕາຢ່າງໃກ້ຊິດ ຍ້ອນວ່າເປັນຖານປະຕິບັດການຂອງກຸ່ມອາຊະຍາກຳຂ້າມຊາດ, ໂດຍສະເພາະເຄືອຂ່າຍທີ່ເຊື່ອມໂຍງກັບອົງກອນອາຊະຍາກຳຂອງຈີນ, ສົ່ງຜົນໃຫ້ທາງການຂອງກຳປູເຈຍຕ້ອງເລັ່ງດຳເນີນການປາບປາມຄັ້ງໃຫຍ່, ພ້ອມທັງປະກາດເປົ້າໝາຍຈະກວາດລ້າງ ແລະ ກຳຈັດບັນຫາການສໍ້ໂກງໃຫ້ໝົດສິ້ນໄປໂດຍບໍ່ໃຫ້ເກີນວັນທີ 30 ມີນາ 2026 ນີ້. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ເຮົາຈະ ເກັບມາເລົ່າສູ່ຟັງເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.